ສະບາຍດີ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດິນດີເດີພີ່ນ້ອງ. ມາເດີ ມາກິນໝີ່ ກິນເຂົ້າແລງເນາະພີ່ນ້ອງ. ອີ່ແມ່ເຮັດ ຈັກເຮັດກິນອີ່ຫຍັງ ກໍເລີຍວ່າບໍ່ຢາກເນາະ ຢາກກິນຕົ້ມໝີ່. ຕອນນີ້ນ້ຳໜັກບ່າວສຸກລົດຈາກ 80 ຍັງເຫຼືອ 70 ກິໂລເລີຍພີ່ນ້ອງ ຕິດຊື້ຕາຊັ່ງມາ. ກຳລັງຕຽມພີ່ນ້ອງ ກຳລັງຕຽມເກັບຂອງ ໂທນັດເຈ້ອຳມາລາ ບາງແລງນີ້ແຫຼະ ບ່າວສຸກໂທໄປ ບາງມາຮອດນີ້ ໂທໄປທຳອິດວາງແຜນວ່າ ມື້ອື່ນຊິເດີນທາງໄປ ແລ້ວກໍໄປແວະເຈ້ອຳມາລາຢູ່ເມືອງປາກຊ່ອງ ຢູ່ບ້ານປາກຊ່ອງ ເມືອງສອງຄອນເນາະພີ່ນ້ອງ. ວ່າຊິໄປແວະຫຼິ້ນນຳເພິ່ນ ໃຫ້ເພິ່ນອອກມາຫຼິ້ນນຳ ເພິ່ນກໍໂທມາກັບມາຄືນວ່າ ເພິ່ນຊິລົງມາຫຼິ້ນນຳບ່າວສຸກພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ເກືອບແມ່ນໄດ້ສວນທາງກັນເນາະ. ກໍຄືເຈ້ອຳມາລາເພິ່ນວ່າເພິ່ນຊິມາຫຼິ້ນນຳບ່າວສຸກ ແຕ່ວ່າເພິ່ນນະຊິລົງມາແບບເຊີໄພພີ່ນ້ອງ. ບ່າວສຸກກໍບໍ່ຮູ້ເນາະວ່າເພິ່ນຊິມາ ເຊິ່ງບ່າວສຸກກໍວາງແຜນວ່າ ຢູ່ບ້ານຊ່ວງນີ້ມັນບໍ່ໄດ້ເຮັດຫຍັງຫັ້ນນະ ກໍເລີຍວ່າຊິຂຶ້ນໄປວັງວຽງ ໄປຫຼິ້ນ ໄປຫາຖ່າຍຄລິບນີ້ແຫຼະ ໄປແບບ ໄປເລີຍ ໄປເດີນທາງໄປເລື້ອຍໆຈັ່ງຊີ້ນະ. ພໍດີສະຫຼັບກັນ ກໍເລີຍວ່າຊິເລື່ອນແຜນແຫຼະພີ່ນ້ອງເອີຍ ເລື່ອນແຜນການເດີນທາງບ່າວສຸກ ເພາະວ່າເຈ້ອຳມາລາເພິ່ນຊິມາຫຼິ້ນນຳເນາະ ເຮົາກໍເລີຍຊິຖ້າຕ້ອນຮັບເພິ່ນພີ່ນ້ອງ. ເກືອບວ່າແມ່ນເພິ່ນບໍ່ບອກຂ້ອຍເດ້ ເພິ່ນຊິມາເຊີໄພຂ້ອຍພີ່ນ້ອງເອີຍ ເກືອບແມ່ນສວນທາງກັນ. ກໍສະແມ່ນບ່າວສຸກໄດ້ໄປຮອດພຸ້ນກ່ອນ. ດີແຕ່ບ່າວສຸກໂທຫາເພິ່ນໄດ້ບາງແລງນີ້ ຄັນບ່າວສຸກບໍ່ໂທວ່າຊິໄປນັດເພິ່ນ ເພິ່ນກໍຄືຊິບໍ່ບອກຂ້ອຍເດີພີ່ນ້ອງ. ສະແມ່ນໄດ້ສວນທາງກັນອີ່ຫຼີ. ບ່າວສຸກກໍເລີຍເລື່ອນແຜນແລ້ວເດີພີ່ນ້ອງ ຖ້າຕ້ອນຮັບເພິ່ນ ຊິພາເພິ່ນໄປຫຼິ້ນນີ້ແຫຼະ. ເພາະວ່າແຜນການເດີນທາງບ່າວສຸກມັນບໍ່ໄດ້ແບບ ເອີ້ນວ່າຫຍັງ ມັນບໍ່ໄດ້ສຳຄັນຫັ້ນນະ ມັນບໍ່ໄດ້ແບບເລັ່ງດ່ວນ ຕັ້ງເວລາໄປກໍຕ້ອງໄປຊີ້ນະ ມັນສາມາດເລື່ອນໄດ້ເນາະ. ແຕ່ວ່າເຈ້ອຳມາລາເພິ່ນລົງມາຫັ້ນ ເພິ່ນມີ FC ມານຳ ແລ້ວກະເພິ່ນມາຍາກແດ່ນະພີ່ນ້ອງ ທາງເຈ້ອຳມາລາເພິ່ນຫາເວລາມາຍາກເນາະ ກໍເລີຍວ່າ ຄັນບ່າວສຸກບໍ່ວ່າງຕອນນີ້ ຊິວ່າງຕອນໃດຫັ້ນນະ. ນ້ອງລັດມາແລ້ວ ມື້ນີ້ບອກນ້ອງລັດມານອນນຳເນາະ ໃຫ້ເອົາຂອງເຄື່ອງມາຕຽມ. ໃສຂອງເຄື່ອງ ເຍອະເໝືອນກັນນະເນຍ. ເອົາ ສະບາຍດີ. ສະບາຍດີພີ່ນ້ອງ. ໂອ້ ບ່າວສຸກກໍກຳລັງຊິເກັບຂອງພີ່ນ້ອງ ກຳລັງເອົາກະເປົາມາລ້າງມາເຊັດ ຊິບອກເລື່ອນ ເລື່ອນຫຍັງ? ເລື່ອນແຜນກ່ອນ ບໍ່ໄດ້ໄປມື້ອື່ນ. ໂອ້ ກຽມໄວ້ກໍໄດ້. ເຈ້ອຳມາລາຊິມາ ກໍຄືເສື້ອໂຕໃດໂຕບໍ່ທັນໄດ້ຕົບບໍ່ ມີຢູ່ບໍ່? ຄັນບໍ່ມີໂຕທັນໄດ້ຊັກກໍເອົາໄປຊັກຖ້າໄວ້ກໍໄດ້ ເພາະວ່າ ນີ້ເດ້ ຍັງໂຕນີ້ແຫຼະ ໂຕ ກໍພໍດີມື້ອື່ນໂຕກໍເອົາເສື້ອໄປຊັກຕຽມໄວ້ ພໍດີໄດ້ຖ້າ. ນີ້ບໍ່ເສື້ອຜ້າ? ດຽວຄັນຊັ້ນເອົາກອງໄວ້ ເຮົາຊິຫາກະເປົາໃຫ້ໂຕ. ດຽວໆໆ ລອງເອົາມາໃສ່ກ່ອນ ຕຽມໄວ້ກໍໄດ້ ເພາະວ່າອັນນີ້ ເອົາຖືເບິ່ງ ຖືໃຫ້ອ້າຍເບິ່ງ. ກຳລັງຊິກິນເຂົ້າ ພີ່ນ້ອງເອີຍ ເນາະ ເຂົ້າມາຊິເພິ່ນກໍກຳລັງຕຽມ ພີ່ນ້ອງເອີຍ. ອັນນີ້ເປັນກະເປົາເກົ່າເນາະ ອັນນັ້ນຕອນໄປທົວ 18 ແຂວງ ເມື່ອປີ 2024 ເຊິ່ງມັນເກົ່າແລ້ວພີ່ນ້ອງ ແຕ່ວ່າຍັງໃຊ້ໄດ້ປົກກະຕິ. ໂຕນີ້ ເອົາໄວ້ທາງນີ້ຊະ. ເອົາໂຕນີ້ບໍ່ໄປໃສ່ໂຕ ບິດເບິດຢູ່ບໍ່? ຈັກເລີຍ. ຄິດວ່າຊິເບິດຢູ່ບໍ່ວະ? ລອງພັບກ່ອນກໍໄດ້ ເພາະວ່າມັນມີກະເປົາເນາະ ກະເປົາໃຫຍ່ ເພາະວ່າກະເປົາໂຕນີ້ມັນຊິໃສ່ເບາະຫຼັງໄດ້ນີ້ ໂຕກະຍັດໃສ່ ໄດ້ຢູ່ດອກ. ລອງເບິ່ງເນາະ. ດຽວພັບເຂົ້າເບິ່ງເນາະ. ລອງພັບເຂົ້າເບິ່ງ ເສື້ອຜ້າສະລັດບໍ່ຫຼາຍດອກ. ມື້ນີ້ດຽວຊິເອົາເສື້ອໃຫ້ເລີຍ. ເອົ້າ ຖືໃຫ້ອ້າຍອີກກ່ອນບາດໜຶ່ງ ອ້າຍຊິໄປເອົາເສື້ອມາໃຫ້ໂຕ. ມາພີ້ ເອົາພີ້ ຫ້ອງພົກແດ່ເດີພີ່ນ້ອງເອີຍ. ດຽວເອົາເສື້ອໃຫ້ໂຊລັດກ່ອນ. ນີ້ເສື້ອທີ່ເຮົາຕຽມໄວ້ໃຫ້ເນາະ ວ່າຜູ້ໃດຊິໄປນຳເຮົາ ເຮົາຕຽມໄວ້ໃຫ້ ມັນມີໄຊ S ນີ້ກໍໄຊ S ອັນນີ້ກໍໄຊ S ນີ້ກໍໄຊ S ອັນນີ້ກໍ S. ລ້ວບໍ່ຕິ ເຮົາໃຫ້ໂຕໃດເນາະ? ອັນໜຶ່ງເນາະ. ສະແດງວ່າເຮົາໃຫ້ໂຕນີ້ບໍ່? ອີກອັນໜຶ່ງຫະ. ເອົ້າ ເຈົ້າກໍໃຫ້ບັກນັດໂຕໜຶ່ງ. ເອີເນາະ ສະແດງວ່າຕີຊ້ຳສອງໂຕເນາະ. ອັນນີ້ຊິໃຫ້ໝໍລັດເອົາໄປໃສ່ ປ່ຽນກັນໃສ່ທີລະມື້ ທີລະມື້ເນາະ. ຄົນອາດຈະມີເສື້ອທີ່ FC ຝາກມາ ແມ່ນແລ້ວບໍ່ທັນໄດ້ເກັບ ນີ້ແຫຼະ ເສື້ອ FC ຝາກມາໃຫ້. ໃຊ່ລະ ເບິດສ່ຳນີ້ບໍ່? ວ່າບ່າວສຸກຊິໃຫ້ລັດໄປໃສ່ຊະ. ມາ ເອົາມາໃສ່ຢູ່ພີ້. ເອົາ ເລື່ອນໄປກ່ອນພີ່ນ້ອງ. ເອົາ ລອງເບິ່ງ ລອງໃຫ້ FC ເບິ່ງເບິ່ງ. ຖອດເສື້ອອອກໂລດ. ເກືອບເດີ ເຈ້ອຳມາລາເອີຍ ເກືອບເພິ່ນເດ້ ເກືອບບໍ່ແມ່ນສະຫຼັບກັນ. ໂຕນີ້ໄຊ XL ອັນນີ້ FC ຝາກມາໃຫ້ບ່າວສຸກເນາະພີ່ນ້ອງ. ເພິ່ນໃຫ້ມາໃສ່ແບບໃສ່ແລ່ນໃສ່ຫຍັງຫັ້ນນະ. ບ່າວສຸກເລີຍວ່າ ເອີ ເອົາໃຫ້ນ້ອງລັດຊະ ໃຫ້ເພິ່ນໄປໃສ່. ແຕ່ວ່າໄຊມັນໃຫຍ່ອີ່ຫຼີເນາະ. ເອີ ມຶງຢ່າກົ້ມຫຼາຍຕິ ເວລາອັນນີ້ ປິ່ນໜ້າມາພີ້ ປິ່ນໜ້າມາຫາກ້ອງພີ້. ເອີ ມັນຊິຄືຢູ່ບໍ່? ເອີ ໄດ້ຢູ່ດອກ. ໄດ້ຢູ່ບໍ່ໂຕວ່າ ຫຼືວ່າມັນໃຫຍ່ໂພດ ສຳລັບໂຕວ່າ? ພໍດີແຕ່ວ່າ ເອົາໄວ້ໃສ່ນອນໃສ່ຫຍັງກໍໄດ້. ໃສ່ຫຼິ້ນໃສ່ຫຍັງ ເອີ ເອົາໄປໂລດ. ໂຕນີ້ກໍໃສ່ທ່ຽວ ເອົາລອງເບິ່ງໂຕນີ້. ເສື້ອໂຕນີ້ ອັນນີ້ເສື້ອຊ່ອງບ່າວສຸກເນາະ ທີ່ບ່າວສຸກຕຽມໄວ້ຫັ້ນແຫຼະເນາະ ວ່າຜູ້ໃດຊິໄປນຳ. ມາລອງໂຕນີ້ເບິ່ງ. ເອີ ລອງມັນເບິດຊຸໂຕໂລດ ໂຕແຂນສັ້ນກັບແຂນຍາວ. ໂຕນີ້ໄຊ S ເບິ່ງກັນວ່າຊິພໍດີຢູ່ບໍ່. ເອີ ຂະໜາດໄຊ S ຍັງໃຫຍ່ພີ່ນ້ອງເອີຍ ໂຕມັນນ້ອຍໆແປໆນີ້. ເອີ ໄດ້ລະ ງາມຢູ່. ພັບດີໆ ເວລາໃສ່ຫັ້ນ ເຮັດດີໆ. ເອີ ໄດ້ແລ້ວ. ໄດ້ບໍ່? ເຮັດເສື້ອນີ້ກໍໂຕເປັນເທົ່າໃດບາດ ໂຕເທົ່າໃດບາດພຸ້ນແຫຼະພີ່ນ້ອງເອີຍ. ເອົາ ລອງໂຕນີ້ເບິ່ງ ລອງແຂນຍາວສີແດງເບິ່ງ ພໍດີຢູ່ບໍ່? ມັນໂຕນ້ອຍຫຼາຍ ຕ້ອງໂຕ XS ພຸ້ນພີ່ນ້ອງເອີຍ ຫຼືວ່າໃສ່ເສື້ອໄຊເດັກນ້ອຍພຸ້ນບໍ່? ເອີ ກະຕຽມບາດນີ້ພີ່ນ້ອງ ດຽວຊິໃຫ້ໝໍຕຽມໄວ້ຊະ. ກວ່າຊິໄດ້ໄປກໍໜ້າຈະເລື່ອນໄປຫຼາຍມື້ເຕີບຢູ່ດອກພີ່ນ້ອງເອີຍ. ເຈ້ອຳມາລາເພິ່ນມາເນາະ ເຮົາກໍຢາກພາເພິ່ນເລາະໃຫ້ໄດ້ ໄປເລາະຫັ້ນເລາະນີ້ແດ່ ເພິ່ນໄດ້ມາ. ເອີ ໃສ່ເບິ່ງ ຊາມເພິ່ນຊິມານີ້ມັນຍາກໃດ໋ ທາງເຈ້ອຳມາລາ ບ່າວອອຍ ສາວລອຍ ເພິ່ນຊິມາຫານີ້ ເພິ່ນຈະມີລູກເຕົ້າເຫຼົ່າດາກເພິ່ນ. ພໍດີ. ເອີ ພໍດີງາມ. ໃສ່ກໍໃສ່ດີໆ ໃນເວລາດຶງຫັ້ນ ເຮັດຈັ່ງໃດຄືເປັນເສື້ອຕຸ່ມລົມເຕັມເດ. ເອີ ເອີ ໄດ້ແລ້ວຫັ້ນ. ງາມ. ໂຕໃດອີກບາດນີ້? ໄດ້ແລ້ວມັ້ງ ມັນກໍຄືກັນເບິດຫັ້ນແຫຼະ ມີແຕ່ວ່າເອົາລອງເບິດໂລດ ມັນກໍລອງເບິດ ແລ້ວກໍພັບເກັບໄວ້. ລອງໂຕນີ້ເບິ່ງ ໂຕນີ້ໃຫຍ່ຢູ່ບໍ່? ດີອີ່ແມ່ມາພໍດີເລີຍ. ໄປໃສລະ? ທຳອິດວ່າມື້ອື່ນເຊົ້າຊິໄດ້ເດີນທາງຄັກໆ ພີ່ນ້ອງເອີຍ ເລື່ອນຊະ. ເອີ ໂຕນີ້ໜ້າຈະແບບງາມເດ້ ໂຕນີ້ນະ ເພາະວ່າມັນເປັນເຄາະທຳມະດາ ເໝາະກັບເດັກນ້ອຍເດ້. ເຄາະກົມ. ເອີ ເອີ ໂຕນີ້ງາມເລີຍ. ເອີ ໄດ້ ລອງພັບເສື້ອໃສ່ ອັນນີ້ກໍ ເອີ ເວລາໃສ່ໄປກະເບິ່ງ ເລືອກໃສ່ໃຫ້ມັນຖືກມື. ຈຸດນີ້ກໍໃສ່ນອນ ໃສ່ນອນແລ້ວກະຕື່ນເຊົ້າມາກໍຖອດພັບໄວ້ ໃສ່ຊ້ຳໄດ້. ເສື້ອໂຕນີ້ ເສື້ອມັນໃຫຍ່ ໂຕໃດມັນບໍ່ໃຫຍ່ກໍໄວ້ໃສ່ເລາະທ່ຽວ. ໃສ່ແຕ່ລະມື້ ຜັດກັນແຕ່ລະມື້ ແຕ່ລະມື້. ສ່ວນກາງເກງກະປ່ຽນໃສ່ ໃສ່ສົ້ງມີຈັກໂຕ? ເອີ ມັນກໍມີສົ້ງງາມຢູ່. ເສື້ອຕົວນະ ເສື້ອບໍ່? ລາພັບເສື້ອກັບພັບເຂົ້າ. ເອີ ເສື້ອອັນນີ້ມັນບໍ່ຍາກດອກ. ເອີ ຄືໜ້ອຍແທ້ວະ. ເອີ ພັບແບບເກາະໂລດເສື້ອນີ້ ມັນບໍ່ອັນນີ້ເປັນຫຍັງດອກ ເສື້ອນີ້ມັນບໍ່ຍໍ. ມັນໜ້ອຍເນາະ. ເອີ ພັບແນວນີ້ໂລດ. ເຂົ້ານີ້ ບໍ່ ບໍ່ເຂົ້າຫັ້ນ. ເອີ ຍັດກັນກໍໄດ້ ແລ້ວແຕ່ ຈັ່ງໃດກໍໄດ້ ເຮັດໃຫ້ມັນໄດ້ໃຊ້ໄດ້ຫຼາຍໆ. ແຍກຖົງຕິ ເອົາຖົງມາໃສ່ ໄປເອົາຖົງຢູ່ໃນຫັ້ນໄປ ຖົງໂຕກູໃສ່ຊິງມາຫັ້ນ ເອົາຂອງອອກ. ເອີ ໂຕແປະໆ ແລ້ວກໍມາພັບໃສ່. ສົ້ງເປັນສົ້ງ ເສື້ອເປັນເສື້ອ. ເອີ ເອົາມາສອງອັນກໍໄດ້ ມັນກໍອັນນີ້ ຕຽມ. ກິນເຂົ້າກັນ ສະຫຼຸບໄມ່ໄດ້ເດີນທາງນະຄັບທຸກຄົນ ມື້ອື່ນ ເລື່ອນໄປກ່ອນ ພໍດີ. ເອີ ຢາກໃສ່ເສື້ອຈັ່ງຊີ້ ມັນຖືວ່າພັບແບບກູບອກ ນີ້ ພັບຈັ່ງຊີ້. ເສື້ອອັນນີ້ມັນບໍ່ຍໍດອກ. ຕໍ່ເຂົ້າ ຕໍ່ເຂົ້າ ອັນ ນີ້ ເອີ ແລ້ວກໍເຮັດຈັ່ງຊີ້ ພັບເຂົ້ານ້ອຍໆ ແລ້ວເກາະນີ້ ແລ້ວກໍຕັ້ງຈັ່ງຊີ້ ມັນຕັ້ງຈັ່ງຊີ້ ແລ້ວກໍລຽນ ລຽນ ລຽນກັນເລີຍຂຶ້ນມາຈັ່ງຊີ້. ເອົາ ຕົວໃດມັນຊິໃສ່ໄປ ໃສ່ກໍພັບໄປ. ເຈ້ອຳລາເພິ່ນວ່າ ເພິ່ນຊິໄປທ່ຽວນ້ຳຕົກນຳເນາະພີ່ນ້ອງ ພາ FC ໄປທ່ຽວນ້ຳຕົກ. ດຽວຊິພາເພິ່ນເລາະກ່ອນເນາະ ເລາະເມືອງປາກຊ່ອງກ່ອນ ເລາະເມືອງປາກເຊ ເລາະແຖວນີ້ແຫຼະ. ຈັກເພິ່ນຢາກໄປໃສແດ່ ກໍຈັ່ງຊິຖາມເພິ່ນອີກທີໜຶ່ງ ເພາະວ່າແຖວເຂດປາກເຊປາກຊ່ອງນີ້ ບ່າວສຸກໄປເກືອບທຸກແຈທຸກບ່ອນນະເນາະທຸກຄົນ. ໜ້ອຍໂພດ ພັບຈັ່ງຊີ້ ນີ້ ພັບເຂົ້າຈັ່ງຊີ້ ເອົາເຂົ້າມາ ມັນກໍພັບຈັ່ງຊີ້ ນີ້ ແລ້ວກໍເກາະບາດນີ້ ເອົາ ເກາະເຂົ້າມາ ເກາະໃຫ້ແຮງ. ເສື້ອອັນນີ້ເກາະໄດ້ຢູ່ ແຕ່ວ່າຄັນເສື້ອແນວອື່ນກໍມາຍໍຫັ້ນ ເກາະບໍ່ໄດ້ ມັນຊິຍໍ ມັນຈະບໍ່ງາມ. ໃສ່ເບິດກໍຊັກ ປ່ຽນຊັກກັບໄປກັບມາຫັ້ນແຫຼະ ສ່ຳນີ້ແຫຼະເສື້ອ ບໍ່ໄປຫຼາຍ ຫຼາຍເຕີບ. ໃສ່ບໍ່ຫຼາຍ ໃສ່ແນວນີ້ມັນກໍງ່າຍ. ເຕັມແລ້ວບໍ່? ອັນນີ້ມີແຕ່ເສື້ອບໍ່? ເອີ ສ່ຳຫັ້ນລະພໍດີ. ເບິດແລ້ວບໍ່ເສື້ອ? ນີ້ເດ້. ເອີ ກໍພໍດີ ຍັດແຕ່ເສື້ອໂຕບໍ່ແມ່ນແຂນຍາວໃສ່ນີ້. ລອງເອົາອັນນັ້ນມາໃສ່ ເອົາກະເປົາມາໃສ່. ເອົາໄວ້ກ່ອນກໍໄດ້. ເອີ ເອົາກະເປົາໃສ່ ແລ້ວກະຍັດໃສ່. ນີ້ກະເປົາມັນຈະຊິ ເອີ ມັນເປັນແນວຕັ້ງ ໃສ່ສອງອັນ. ເອົາ ເຫັນສະຕິກເກີໃນນີ້ບໍ່? ເອົາອອກມາ. ເອີ ກວາງອອກແລ້ວ ເອົາໃສ່ ລອງຍັດຖົງໃສ່ເບິ່ງ. ຖົງເສື້ອຫະ ໂຕມຶງໃສ່ຫວ່າງໜຶ່ງ ຖົງຢາງໂຕມຶງໃສ່ເສື້ອຫັ້ນ. ເອີ ໂອ້ຍ ຈະແມ່ນເນາະ. ເອີ ຍັດໃສ່ແລ້ວກະພັບສົ້ງມາບາດນີ້ ໃສ່ໂຕນີ້. ໂອ້ ສົ້ງໂຕໃດມຶງຊິໃສ່ ແລ້ວກະມາຍັດໃສ່ນີ້. ເອີ ໃຫ້ມັນພໍດີແລ້ວກະໂອເຄ. ໃສ່ຖົງໂຕນີ້ ເພາະວ່າອັນນີ້ເນາະພີ່ນ້ອງ ໃສ່ຖົງດຽວເດ້. ກະເປົາໂຕນີ້ມັນກັນນ້ຳບໍ່ໄດ້ ເຮົາຈະໃສ່ໃນກ່ອງໂຕນີ້ພີ່ນ້ອງ ໃສ່ໃນກ່ອງຫຼັງເນາະ ຄັນເປັນກະເປົາມາລັດ. ສ່ວນເສື້ອຜ້າບ່າວສຸກຊິໃສ່ກະເປົາໂຕນີ້ ສີດຳໂຕນີ້ ກະເປົາສີດຳໂຕນີ້ມັນກັນນ້ຳໄດ້ ກະເລີຍມັນສາມາດເອົາໄວ້ຂ້າງນອກໄດ້ ໄວ້ຂ້າງເທິງນີ້ແຫຼະ ຜູກແຖວນີ້ແຫຼະ. ສ່ວນເບາະນີ້ເຮົາຈະໃສ່ເສື້ອກັນຝົນ ແລ້ວກະລອງເທົ້າເນາະ ຫຼືວ່າເກີບຫັ້ນແຫຼະ. ສ່ວນໄວ້ແບບ ມີໂສ້ງເສື້ອໃສ່ແລ້ວ ຈັ່ງຫາຖົງໃສ່ອີກອັນໜຶ່ງ. ໂອ້ ກູວ່າພໍເຫຼືອຢູ່ດອກເນາະ ລັດເນາະ. ພໍດີ ກໍເພື່ອແປງສີຟັນອີ່ຫຍັງມຶງຫັ້ນເດ. ບໍ່ທັນໄດ້ເດີນທາງມື້ນີ້ ບັດມື້ຊິໄປກໍຈັ່ງເອົາອັນນີ້. ສ່ວນອັນນັ້ນອັນນີ້ ສາຍສົ່ງສາຍສາກ ມຶງກໍໄວ້ແຖວນີ້ ນີ້ ຂອງໃຊ້ສ່ວນໂຕ. ຊື້ໃໝ່ແລ້ວແປງສີຟັນ. ພັບໃສ່ສົ່ງໂຕໃດຊິນີ້ ແລ້ວກໍເກັບໄວ້ໂຕໜຶ່ງ ມື້ຊິເດີນທາງ. ໂຕນີ້ແຫຼະ. ໂຕໃດກໍໄດ້ ໂຕມຶງຊິໃສ່ມື້ທຳອິດ. ໂຕເກົ່ານີ້ແຫຼະ. ສີສັກກໍເກັບໄວ້. ຄືບໍ່ໃສ່ເສື້ອແບບນີ້ເອົາ ມັນຈະງ່າຍມື້ທຳອິດ. ແລ້ວແຕ່ ຢາກໃສ່ໂຕໃດກໍໄດ້ ເອົາທີ່ແຕ່ງໂຕສະດວກ. ປະໄວ້ຊຸດໜຶ່ງ ມື້ຊິເດີນທາງ. ໃສ່ໂຕເກົ່າກໍໄດ້ ຍັງເສື້ອຍັງໂຕນັ້ນ. ພັບເຂົ້າແຖວນັ້ນແຫຼະ ພັບໃສ່ກໍໄດ້ ແລ້ວແຕ່ຊິຈັດການ. ບໍ່ໄດ້ໄປໃສດອກ ມີແຕ່ໄປປ່າແຫຼະເຮົາຫັ້ນ. ເຂົ້າຫ້າງມື້ໜຶ່ງ ເຂົ້າຫ້າງຫຼາຍມື້ເຕີບຢູ່ໄດ໋ ໄປວຽງຈັນ ໄປໃນເມືອງ. ບ່າວສຸກມີແຜນຢູ່ໃນວຽງຈັນ ກໍຄືຊິໄປຫ້າງທີ່ເປີດໃໝ່ເນາະ ເປັນຫ້າງທີ່ໃຫຍ່ທີ່ສຸດໃນປະເທດລາວແຫຼະ ໃຫຍ່ກວ່າໝູ່ ເພາະວ່າກຳລັງເປີດໃໝ່. ແລ້ວກໍມີອັນ ຫໍພິພິທະພັນ ບ່າວສຸກກໍຊິໄປເນາະ ບໍ່ທັນໄດ້ໄປຫັ້ນນະ. ເຫັນເຂົາເຈົ້າກຳລັງເປີດໃໝ່ ເຫັນມັນງາມເນາະພີ່ນ້ອງ ໄປຫາຖ່າຍຮູບຖ່າຍວິດີໂອ. ໃນວຽງຈັນກະບໍ່ຄ່ອຍມີຫຍັງຫຼາຍເນາະພີ່ນ້ອງ ເພາະວ່າບ່າວສຸກໄປຫຼາຍເທື່ອແລ້ວນະ ມັນເຄີຍໄປເບິດລະ. ກະຫຼັກໆກະຊິມີໄປຖ່າຍຄອນເທັນ ໄປຍ່າງເລາະຫ້າງຫັ້ນແຫຼະ ວ່າມັນຊິເປັນຈັ່ງໃດ ຢາກເຫັນຄືກັນເນາະ ວ່າມັນຊິໃຫຍ່ສ່ຳໃດ. ເຫັນເຂົາວ່າມັນໃຫຍ່ ຊິສ່ຳເຊັນທຣັນຢູ່ໄທຢູ່ບໍ່ ຫຼືວ່າປະມານສ່ຳໃດນະພີ່ນ້ອງ. ແລ້ວກະໄປຫໍພິພິທະພັນ ແລ້ວກະພາໝໍລັດໄປຖ່າຍຮູບຢູ່ທາດຫຼວງປະຕູໄຊອີ່ຫຍັງຊີ້ນະພີ່ນ້ອງ ກະປະມານນັ້ນ. ຂ້ອຍໄປເດ້ ຂ້ອຍຖ່າຍລົງສະຕໍຣີ. ໄປທຸກຄົນ ກະຊິປະມານນີ້ເນາະ. ດຽວໄດ້ເລື່ອນໄປແລ້ວ ແລ້ວກະອັນ ຈັ່ງວ່າກັນອີກທີໜຶ່ງວ່າຊິໄດ້ໄປມື້ໃດອີກ ກະຖ້າສົ່ງເຈ້ອຳມາລາກັບ FC ເພິ່ນແລ້ວພຸ້ນແຫຼະເນາະພີ່ນ້ອງ ຈັ່ງຊິໄດ້ຮູ້ວ່າມື້ໃດເຮົາຊິອອກເດີນທາງ. ໄປ ເກັບຂອງໄວ້ ໝາກຄຳເອີຍ. ຕື່ນເຕັ້ນຢູ່ແລ້ວເນາະ ອອກເດີນທາງຄັ້ງແລກ. ຕື່ນເຕັ້ນແລ້ວເນາະ. ເຈົ້າບໍ່ຕື່ນດອກ ເຈົ້າເຄີຍໄປນະ. ຕື່ນແລ້ວ. ໄປເປີດຫ້າງໃໝ່ບໍ່? ດີແຕ່ບ່າວສຸກບໍ່ທັນໄດ້ເຮັດຫຍັງພີ່ນ້ອງ ບໍ່ທັນໄດ້ວາງແຜນອີ່ຫຍັງເລີຍ ກໍຄືບໍ່ໄດ້ຈອງໂຮງແຮມ ບໍ່ໄດ້ຕຽມ ບໍ່ໄດ້ຈອງນັ້ນຈອງນີ້ເນາະ. ບ່າວສຸກໄປຫາເອົາດາບໜ້າເລີຍ. ການເດີນທາງຂອງບ່າວສຸກນັ້ນບໍ່ຫຍຸ້ງບໍ່ຍາກ ເພາະວ່າໂຮງແຮມມັນບໍ່ເຕັມຢູ່ແລ້ວເດີພີ່ນ້ອງ ຍາມນີ້ມັນໄປຫາໂຮງແຮມໄດ້ເລື້ອຍໆ. ໄປ ເຈີກັນໃນຄລິບໜ້າ ບາຍບາຍ ຈ๊ຸບໆ see you ຊັອກໂກແລັດ ບາຍບາຍ ລັດ ບາຍບາຍ. ພໍດີ ພໍດີເລີຍທຸກຄົນ ປ້າຍເບິ່ງ ອັນນີ້ເປັນກະເປົາອັນນີ້ ດຶງເຂົ້າມັນເຈາະໄດ້ ດຶງນີ້ ນີ້ ດຶງລົງຊື່ໆ ນີ້ມັນຕິດຢູ່ນີ້ໄດ້ ເວລາພາຍຂຶ້ນກະເປົາ. ໃສ່ປິ່ນຫຼັງມາເບິ່ງ ຢາກຍາວແດ່ ບໍ່ເປັນຫຍັງດອກ ເຮົາໃສ່ບໍ່ໄດ້ພາຍໄປໃສດອກ ເຮົາພາຍແຕ່ຂຶ້ນໂຮງແຮມວ່າຊັ້ນນະ ເນາະ. ກໍຕີພາຍ ແລ້ວກໍໄວ້ ດຽວຊິເອົາກະເປົາໃຫ້ອີກອັນໜຶ່ງຢູ່ ໃຫ້ຢືມ ໄວ້ໃສ່ອັນນັ້ນ ໄວ້ໃສ່ກ້ອງໃສ່ຫຍັງ ກະເປົາໂຕພາຍ ແບບເວລາໄປທ່ຽວ ໄປຍ່າງເລາະທ່ຽວ ມັນຈັ່ງຄືນັກທ່ອງທ່ຽວ. ຊື້ກ້ອງເນາະ. ຕົວນີ້ກໍໄວ້ໃສ່ເຄື່ອງ ໂອເຄ ໄດ້ແລ້ວທຸກຄົນ ຍັງເຫຼືອຢູ່ເນາະ. ໜັກຢູ່ບໍ່? ກໍໜັກເຕີບ ໜັກເຕີບຢູ່ ກໍໄດ້ຢູ່. ອອກກຳລັງກາຍເລີຍ.